ສະບາຍດີທຸກຄົນ, ມື້ນີ້ຈິນຢາກມາແນະນຳທຶນ Professional Humphrey Fellowship Program ເນາະ. ທຸກຄົນ ເປັນບໍ່ບາງຄັ້ງທີ່ເຮົາເຮັດວຽກ 4-5 ປີແລ້ວ ເຮົາຮູ້ສຶກວ່າໄຟເຮົາເບິດເນາະ, ເຮົາຢາກໄປຫາໂອກາດໃໝ່ໆ, ເຮົາຢາກປ່ຽນແປງຕົວເອງ, ເຮົາຢາກຄົ້ນພົບຕົວເອງເນາະ. ທຶນນີ້ເລີຍ Humphrey Professional Fellowship Program ແມ່ນສຳລັບພະນັກງານທີ່ເຮັດວຽກໄດ້ຢ່າງໜ້ອຍ 5 ປີແລ້ວເນາະ, ແລ້ວກະອາຍຸຢູ່ໃນລະດັບ 30 ຫາ 40 ປີ ທີ່ຕ້ອງການໄປພັດທະນາຕົວເອງເນາະ ຢູ່ຕ່າງປະເທດ, ຢູ່ສະຫະລັດອາເມລິກາເນາະ. ທຶນນີ້ໃຫ້ໂອກາດບັນດາພະນັກງານລຸ້ນໜຸ່ມນ້ອຍທີ່ມີສັກກະຍະພາບທີ່ສາມາດເປັນຜູ້ນຳໄດ້ໃນອະນາຄົດເນາະ, ໄດ້ມາຝຶກອົບຮົມວິຊາສະເພາະຕາມຄວາມມັກຂອງຕົວເອງ, ຕາມເປົ້າໝາຍຂອງຕົວເອງຢູ່ສະຫະລັດອາເມລິກາເນາະ, ໂດຍທີ່ຜູ້ທີ່ໄດ້ຮັບທຶນນີ້ຈະຖືກກະຈາຍໄປຢູ່ຕາມມະຫາວິທະຍາໄລທີ່ເປັນທີ່ຖະໜັດໃນວິຊາທີ່ເຮົາເຈາະຈົງນັ້ນເນາະ. ຕົວຢ່າງ ຈິນແມ່ນຖະໜັດດ້ານສິ່ງແວດລ້ອມເນາະ, ເຂົາເຈົ້າກໍໃຫ້ມາຢູ່ມະຫາວິທະຍາໄລ Cornell ເພາະວ່າ Cornell ນີ້ມີຄວາມຊ່ຽວຊານດ້ານສິ່ງແວດລ້ອມໂດຍສະເພາະເນາະ. ອັນນີ້ແມ່ນທຶນທີ່ non degree ເນາະ, ໝາຍຄວາມວ່າຮຽນມາແລ້ວເຮົາຈະບໍ່ໄດ້ໃບປະກາດຈົບຊັ້ນປະລິນຍາເອກ ປະລິນຍາໂທຕ່າງໆເນາະ, ແຕ່ວ່າເປັນທຶນທີ່ອອກແບບສະເພາະເນາະ, ໃຫ້ໂອກາດເຮົາເພື່ອທີ່ຈະໄດ້ຝຶກສິ່ງທີ່ເຮົາຢາກຝຶກແທ້ໆເນາະ. ເຮົາຈະບໍ່ແມ່ນນັກຮຽນແບບເຕັມໂຕ ແລ້ວກໍບໍ່ແມ່ນພະນັກງານແບບເຕັມໂຕເນາະ, ຈະປະສົມປະສານລະຫວ່າງການເຮັດວຽກໄປພ້ອມ ແລ້ວກໍຮຽນໄປພ້ອມເນາະ. ອັນນັ້ນແມ່ນຄ່າວໆກ່ຽວກັບທຶນເນາະ. ສຳລັບຈະສະໝັກບ່ອນໃດ ລິງຢູ່ນີ້ເລີຍເນາະ. ແຕ່ລະປີສະຖານທູດອາເມລິກາຈະເປັນຜູ້ປະກາດເນາະ ແລະ ການປະກາດທຶນກໍຢູ່ໃນຊ່ວງເດືອນ 6 ຫາເດືອນ 8. ທຸກຄົນສາມາດສະໝັກໄດ້ເນາະ. ແຕ່ລະປີເຂົາເຈົ້າກໍຈະມີທຶນນີ້ ແລ້ວກໍມີຜູ້ສະໝັກຈາກຫຼາຍປະເທດແຮງເນາະ. ປີນີ້ມີຜູ້ເຂົ້າຮ່ວມ 150 ກວ່າຄົນເນາະ ຈາກ 86 ປະເທດເນາະ, ປະມານ 86 ປະເທດ ຄັນຈື່ບໍ່ຜິດ. ແລະ ໜຶ່ງໃນນັ້ນກໍແມ່ນຈິນເນາະ ທີ່ມາຈາກປະເທດລາວ. ສະນັ້ນນີ້ ຖ້າໃຜສົນໃຈສາມາດກົດເຂົ້າໄປຕາມລິງຢູ່ນີ້ເລີຍເນາະ. ແລ້ວການສະໝັກທີ່ສຳຄັນກໍຄືແມ່ນບົດຄວາມເນາະ. ເວລາເຮົາສະໝັກ ເຮົາຈະໄດ້ສະໝັກອອນລາຍເນາະ, ແລ້ວເວລາເຮົາເຂົ້າໄປອອນລາຍແລ້ວ ຄຳຖາມທີ່ເຂົາເຈົ້າຖາມຫຼັກໆແມ່ນສີ່ຄຳຖາມນີ້ເນາະ, ຈິນຢາກແນະນຳ. ຄືຄຳຖາມທີໜຶ່ງ ເຂົາເຈົ້າຈະຖາມກ່ຽວກັບເລື່ອງຄວາມເປັນຜູ້ນຳເນາະ. ເຂົາເຈົ້າຈະຖາມເຮົາວ່າ ເຮົາເຮັດອີ່ຫຍັງທີ່ມັນມີຜົນກະທົບທີ່ເຮົາຄິດວ່າມັນສຳຄັນ ປະມານວ່າ ເຮົາມີຄວາມເປັນຜູ້ນຳບໍ່? ເຂົາເຈົ້າຈຳເປັນບໍ່ຕ້ອງໃຫ້ທຶນກັບເຮົາເນາະ? ແລ້ວຄຳຖາມທີສອງກໍຄືຈະກ່ຽວຂ້ອງກັບເປົ້າໝາຍ ແລ້ວກໍແຜນຂອງເຮົາວ່າໃນອະນາຄົດເຮົາຢາກເຮັດຫຍັງ? ເຮົາຢາກພັດທະນາດ້ານໃດ? ແລ້ວກໍເປັນໄປໄດ້ບໍ່ທີ່ທຶນ Humphrey ນີ້ຈະຊ່ອຍໃຫ້ເຮົາບັນລຸຕາມເປົ້າໝາຍຂອງເຮົາໄດ້ເນາະ? ແລ້ວໂຕທີສາມແມ່ນເວົ້າເລື່ອງການເປັນອາສາສະໝັກເນາະ ວ່າທີ່ຜ່ານມາເຮົາເຄີຍເປັນອາສາສະໝັກເຮັດອີ່ຫຍັງແດ່ເນາະ. ອັນໃຫ້ຈື່ໄວ້ວ່າການທີ່ເຂົາເຈົ້າເອົາທຶນໃຫ້ເຮົານີ້ ເພາະວ່າເຂົາເຈົ້າເຊື່ອວ່າເຮົາໄດ້ຮັບທຶນແລ້ວ ເຮົາກໍຈະສ້າງຜົນປະໂຫຍດແກ່ຄົນອື່ນເນາະ. ຄັນເຮົາເຄີຍເປັນອາສາສະໝັກນີ້ໝາຍຄວາມວ່າເຮົາມີຈິດອາສາ. ເວລາທີ່ເຂົາເຈົ້າລົງທຶນໃນເຮົາເນາະ ເຮົາກໍຈະເປັນປະໂຫຍດຕໍ່ຄົນອື່ນພ້ອມເນາະ. ອັນນີ້ແມ່ນຄຳຖາມທີສາມທີ່ເຂົາເຈົ້າຖາມ. ແລ້ວກະຄຳຖາມທີສີ່ກໍຄື challenge statement ເນາະ, ເຂົາເຈົ້າຈະຖາມເຮົາວ່າທີ່ຜ່ານມາມັນມີສິ່ງທ້າທາຍອີ່ຫຍັງແດ່ທີ່ເຮົາເຄີຍແກ້ໄຂມາເນາະ. ຄິດວ່າຄຳຖາມນີ້ເຂົາເຈົ້າຢາກຮູ້ວ່າເຮົາມີພິກໄວ, ເຮົາມີຄວາມເປັນຜູ້ນຳ, ເຮົາມີຄວາມສາມາດອີ່ຫຍັງແດ່ທີ່ຜ່ານຜ່າສະຖານະການທີ່ມີຄວາມທ້າທາຍ. ອັນນັ້ນແມ່ນຫຼັກໆກ່ຽວກັບຄຳຖາມທີ່ເຂົາເຈົ້າຖາມເນາະ. ລາຍລະອຽດສາມາດຖາມເພີ່ມເຕີມໄດ້ສ່ວນຕົວເນາະ. ແລ້ວຢາກບອກກໍຄືນີ້ເລີຍເນາະ, ເວັບໄຊ ແຕ່ລະປີເຂົາເຈົ້າຈະປະກາດ ຮັບສະໝັກຢູ່ເວັບໄຊສະຖານທູດອາເມລິກາເນາະ ຕາມລິງໂຕນີ້ເລີຍ. ສາມາດໄປອ່ານເງື່ອນໄຂຕ່າງໆຕາມລິງນີ້. ຫວັງວ່າຄລິບນີ້ຈະເປັນປະໂຫຍດສຳລັບໃຜທີ່ສົນໃຈເນາະ ແລ້ວຈະພົບກັນໃໝ່ໃນໂອກາດໜ້າ. ສະບາຍດີ.